ດີທຸກຄົນ ມື້ນີ້ກະລະຊິພາໄປຕິດຕັ້ງ ຫຼືວ່າຕິດຕັ້ງແອເນາະ ຕິດຕັ້ງແອແລ້ວກະພັດລົມ ຊ່ອຍປ້ານິງເພິ່ນ ເພິ່ນວ່າຊິເອົາແອເຂົ້າໃໝ່. ສະພາບອາກາດຢາກມີລັກສະນະຮ້ອນໜ້ອຍໜຶ່ງ ມີລົມຊ່ວຍມາພີ່ນ້ອງ ລົມ ໄປກັບລົດຄູ່ໃຈຄືເກົ່າ ເກົ່າເຊັ່ນເຄີຍ. ໂອເຄ ໂອ້ ມື້ນີ້ມານໆເນາະ ເພິ່ນວ່າໜຶ່ງເຄື່ອງມື້ນີ້. ມື້ນີ້ຊິພາທຸກຄົນມາເບິ່ງຊ່າງໂກ້ເພິ່ນຈັບແອເດີພີ່ນ້ອງ. ໂອເຄ ອັນນີ້ແມ່ນຄັນໄດ ນີ້ ມື້ນີ້ໃຊ້ເປັນແອຍີ່ຫໍ້ແກັສເປີບໍ່ ແກັສເປີ 12,000 BTU ອິນເວີເຕີເນາະ ເປັນສູນໄທ ຕົວນີ້ແກັສເປີ. ແລ້ວກໍຈະແມ່ນພວກເຄື່ອງມືເພິ່ນ ຊິຕິດໃສ່ໝ່ອງນີ້ ຕິດໃສ່ໝ່ອງນີ້. ເພິ່ນເປັນຜູ້ຊ່ວຍເພິ່ນ ເພິ່ນວ່າ ໂອ້ ປອບບູບັບເນາະ ສວຍເດ້ ແກະອອກມາແລ້ວ ສະຫຼາກເບີ 5 ອີກ ສູນໄທເນາະ. ແມ່ນ ເພາະມັນມີໂຮງງານຢູ່ໄທເນາະ ຕົວນີ້ຂອງໄທເອງ ສັນຊາດໄທ. ຂ້ອຍເບິ່ງແນ່ ໃນບັນດາເຄື່ອງມືເພິ່ນ ໂອ້ ດີເດ້ ດີເດ້ ເປັນໄປ ເປັນໄປ. ໃຊ້ເວລາຊົ່ວໂມງໜຶ່ງແດ່ເນາະ ຊົ່ວໂມງໜຶ່ງນີ້ ຊົ່ວໂມງປາຍ ຊົ່ວໂມງປາຍເນາະ. ແມ່ນ ສຽນແລ້ວເດ້ ຊຳນານແລ້ວ ຊ່າງຊຳນານແລ້ວ. ນີ້ ຕິດຕັ້ງຄອຍເຢັນກ່ອນ. ເຈົ້າຂອງແອເພິ່ນພີ່ນ້ອງເອີຍ ແມ່ນເຈົ້າຂອງແອ. ຈັບທີ່ນີ້ບໍ່ ຈັບທີ່ຫັ້ນບໍ່ ນີ້ນະ ຈັບທີ່ຫັ້ນ ຈັບທີ່ຫັ້ນແຫຼະພໍດີ ເພາະວ່າທີ່ມັນປິ່ນໜ້າສະແດດ ຢ້ານມັນຜຸໄວ້ ເຫັນບໍ່ ຂອງອັນນັ້ນຜຸໄວ້ ຮະ ມັນປິ່ນຫຼັງສະແດດ ປິ່ນທາງນີ້ເອົາ ເຂົາຊັ້ນຜຸໄວ້ແລ້ວ ອັນນັ້ນໄວ້ ມັນກໍເອົາໄວ້ຖືກແດດ ພຸ້ນ ຮອດ 5 ໂມງພຸ້ນມັນຈັ່ງແດດ ບໍ່ເປັນຫຍັງ ແດດອ່ອນແລ້ວຕົວນະ ຮອດ 5 ໂມງເຊົ້າ ວ່າຄອຍຮ້ອນບໍ່ ໃສ່ເບື້ອງນີ້ຄອຍຮ້ອນ. ໄປດ່ານເດີ ເຕືອນກ່ອນວ່າ ມັນງ່າຍດອກ ເພາະວ່າຫຼັງຢ່າງຢູ່ສູງ 2 ແມັດນີ້ລະ. ກະດານເພິ່ນວ່າຮັບນ້ຳໜັກໄດ້ 200 ກິໂລ ເພິ່ນວ່າບໍ່ມີບັນຫາ. ສາມຊ່າງ ໂອ້ ແຈ້ງວ່າເຈົ້າຊິວັດ ບໍ່ເຈາະຮູບໍ່? ຕົວນີ້ແມ່ນຂັ້ນຕອນວັດເຈາະຮູພີ່ນ້ອງ. The Bluetooth device is connected successfully. ເປີດເພງກ່ອນ. ໃຈ ນີ້ພີ່ນ້ອງ ແກະອອກມາແລ້ວ. ໂອ້ ໃໝ່ໆ ແກະກ່ອງ. ອິນເວີເຕີ ມີສະຫຼາກເບີ 5 ຂ້າງໃນ. ຕອນນີ້ຮອດຂັ້ນຕອນຕິດຕັ້ງຄອຍຮ້ອນແລ້ວພີ່ນ້ອງ ເພາະວ່າຄອຍເຢັນເອົາຂຶ້ນຮຽບຮ້ອຍແລ້ວ ຮຽບຮ້ອຍ. ບ່າວລິດເພິ່ນເອົາມາສ່ອງເບິ່ງເນາະ ບ່າວລິດ. ຕອນໃດນີ້ຊ່າງ ຕອນໃດນີ້ ເວົ້າກ້ອງນີ້ຕິ. ຕຽມຕິດຕັ້ງຄອຍຮ້ອນ ຄອຍຮ້ອນເນາະ. ຕອນນີ້ເພິ່ນວ່າກຳລັງຊິສຳເລັດແລ້ວ. ຕົວນີ້ຊິແມ່ນອັນນັ້ນເນາະ ທໍ່ນ້ຳມັນອອກມາເນາະ. ຖືກແລ້ວ. ແລ້ວກໍຊິ ຫຼັງຈາກຕິດຕັ້ງແລ້ວກໍແວັກຄຳມັນນະບັດນີ້ ເຂົາເອີ້ນແວັກຄຳບໍ່ ພາສາອັງກິດ? ແມ່ນ. ພາສາລາວເຂົາເອີ້ນອີ່ຫຍັງ? ດູດອາກາດ. ຄຳອາກາດ. ໂອ້ ແກັສເປີ ແກັສເປີ. ແກັສເປີ 12,000 ແກັສເປີ 12,000. ແກັສເປີນີ້ບໍ່? ມັນດຽວກັນຈັ່ງຊີ້ນີ້ນະ. ມັນຄືກັນໄດ໋ແມ່ ແຕ່ວ່າຍີ່ຫໍ້ມັນບໍ່ຄືກັນ. ບໍ່? ຄືກັນແຫຼະ ແອຄອຍຮ້ອນຄອຍເຢັນ. ຕົວນີ້ຂັ້ນຕອນຫຍັງນີ້ ເຂົາເອີ້ນພັນສາຍເນາະ. ຂຽນມັນເດ້ ບໍ່ໃຫ້ມັນອັນນັ້ນ ບໍ່ໃຫ້ມັນຫຍັງ ຖືກນ້ຳຖືກຫຍັງບໍ່ ທົນແດດບໍ່ ຢາງໃຫ້ມັນມັກແຕກເນາະ ຖືກແດດບໍ່ ມັນກອບມັນຫຍັງບໍ່? ບໍ່ ບໍ່ເປັນຫຍັງ ຖືກ ບໍ່ ນີ້ພັນຊື່ໆ ຢ້ານມັນອັນນັ້ນ ອອກໄປໜ້ອຍ. ເອົາຫູຮຽບຮ້ອຍແລ້ວພີ່ນ້ອງ ຂັ້ນຕອນນີ້ແມ່ນຫູ ແລ້ວກໍເອົາແອຂຶ້ນເທິງເນາະ ອັນນີ້ຕົວວ່າເປັນພັດລົມດູດອາກາດ ຕິດຕັ້ງຮຽບຮ້ອຍ.